ໂດຍເຈົ້າ ສະບາຍດີ, ມື້ນີ້ເຮົາຊິມາແນະນຳກ່ຽວກັບການຕັ້ງຄ່າເລີ່ມຕົ້ນການໃຊ້ງານຂອງໂທລະສັບ Xiaomi ໂຕນີ້ເປັນ MIUI 11 ແລ້ວເນາະ. ໂດຍຈະມາເບິ່ງຮູບຮ່າງໜ້າຕາ ແລະ ໜ້າຕ່າງກັນຄ່າວໆ ຄືໂຕນີ້ຈະເປັນອັນເວີຊັນຈີນເນາະ ຄືອັນ Chinese ROM ແລະ ດຽວເຮົາຊິມາແນະນຳການໃຊ້ງານຂອງເວີຊັນ Chinese ກ່ອນ ແລະ ຂໍ້ຕ່າງຂອງ Chinese ROM ແລະ Global ROM ກໍຄືໂຕ Chinese ROM ເນາະ ຈະເປັນ ROM original ຂອງບໍລິສັດ Xiaomi ຊຶ່ງເປັນອີກ ROM ໜຶ່ງທີ່ມັນມາພ້ອມກັບເຄື່ອງນະ ເວລາເຄື່ອງມາໃໝ່. ໂຕນີ້ຂໍ້ຕ່າງຂອງ Chinese ROM ກັບ Global ROM ກໍຄື Chinese ROM ຈະເປັນເມນູເປັນພາສາອັງກິດ ຊຶ່ງເມນູການຕັ້ງຄ່າຂອງພາສາທີ່ມາພ້ອມກັບເຄື່ອງ ຈະມີແຕ່ຫ້າພາສາເນາະ ສຳລັບໂຕນີ້ ນີ້ ຄືໂຕນີ້ ມີແຕ່ຫ້າພາສາ ແລະ ຂໍ້ຕ່າງຂອງໂຕນີ້ກໍຄືບໍ່ມີ Google Play Store ມາພ້ອມ ແຕ່ວ່າເຮົາສາມາດລົງໄດ້ເນາະ ໂຕນີ້ເນາະ. ອັນນີ້ກະຊື້ມາໃຫ້ແມ່ ເມນູພາສາອີ່ຫຍັງລາວກະອ່ານບໍ່ໄດ້ດອກ ແຕ່ວ່າໂຕນີ້ດຽວເຮົາຊິມາສອນການຕັ້ງຄ່າ ແລະ ກະລົງແອັບເບື້ອງຕົ້ນເນາະ ແລະ ກະແນະນຳກ່ຽວກັບອັນການຕັ້ງຄ່າເພື່ອໃຫ້ປ່ຽນເປັນ Global ROM ໄດ້ເນາະ. ໂດຍກ່ອນອື່ນເຮົາຈະສັງເກດວ່າຈະມີອັນໂມງຢູ່ນີ້ເນາະ ສອງອັນ ຄືໂມງທີ່ຖືກຕ້ອງກໍຄືໂຕຢູ່ກ້ຳຊ້າຍມືນີ້ ແລະ ໂຕນີ້ມັນບໍ່ຖືກເນາະ ແລະ ກະເຫັນໜ້າໂຮມຂອງມັນຢູ່ນີ້ ຈະມີປຸ່ມ Search Bar ຂອງ AI ຂອງ Xiaomi ຂຶ້ນມາ. ດຽວເຮົາຊິມາແນະນຳການປິດເອົາໂມງໂຕນີ້ອອກກ່ອນເນາະ. ໂດຍຕິກເຂົ້າໄປ ໃຫ້ເຂົ້າໄປທີ່ຈ້ຳສາມເມັດໂຕນີ້ ແລ້ວເຂົ້າໄປທີ່ Setting ຫຼັງຈາກນັ້ນໃຫ້ Edit Time System ໂຕເທິງນີ້ເນາະ. ໂດຍຄລິກເຂົ້າໄປປຶບ ສະໄລລົງມາຈະມີ Dual Clock ໂຕນີ້ ລົບຖິ້ມເນາະ. ເຮົາປິດໂຕນີ້ໄປເພື່ອໃຫ້ມັນຂຶ້ນແຕ່ໂຕດຽວ. ໂດຍທີນີ້ເຮົາກໍກົດກັບຄືນໄປໜ້າໂຮມ ໂດຍກໍຈະສັງເກດວ່າໂມງຈະຫາຍໄປ ແລະ ທີນີ້ປຸ່ມ Search ໂຕນີ້ເຮົາຢາກເອົາອອກກໍງ່າຍໆເນາະ ໃຫ້ເຮົາກົດຈຶ້ງຄ້າງໄວ້ໜ້ອຍໜຶ່ງ ມັນຈະຂຶ້ນໂຕນີ້ມາ ໃຫ້ເຮົາກົດເຂົ້າໄປ Setting ໂດຍເຮົາປິດໂຕນີ້ຖິ້ມເລີຍ ປຸ່ມ Search Bar ມັນກໍຈະຫາຍໄປແລ້ວເນາະ. ໂດຍນີ້ກໍຈະເຮັດໃຫ້ມັນເບິ່ງງ່າຍຂຶ້ນ ງາມຂຶ້ນເນາະ ແລ້ວກໍຈະມີໂຕນີ້ ຖ້າບໍ່ມັກກໍປິດອອກໄປເລີຍເນາະ. ໂດຍ ແລ້ວທີນີ້ເຮົາມາຕັ້ງຄ່າກ່ຽວກັບການດາວໂຫຼດເນາະ. ຖ້າເປັນເວີຊັນ Chinese ROM ມັນຈະຈຳກັດການດາວໂຫຼດໄວ້ ຖ້າໄຟລ໌ໃດທີ່ໃຫຍ່ກວ່າ 2 ເມັກ ເຮົາບໍ່ສາມາດ ເວົ້າຜິດ ດາວໂຫຼດຜ່ານ 3G ໄດ້ເນາະ. ໃຫ້ເຂົ້າມາໂຕນີ້ ໂດຍ ແລ້ວເລື່ອນມາສຸດເລີຍເນາະ ໂດຍໃຫ້ຢູ່ໂຕນີ້ ແລ້ວກໍກົດໂອເຄໄປ ໂດຍ ແລ້ວກໍກົດໂຮມອອກເລີຍ. ໂດຍທີນີ້ເຮົາກໍສາມາດດາວໂຫຼດຜ່ານ 3G ໄດ້ແລ້ວເນາະ. ໂດຍສຳລັບ APN ໃຫ້ເຮົາກົດຄ້າງໂຕນີ້ເຂົ້າໄວ້ ມັນຈະຂຶ້ນມາໜ້ານີ້ເນາະ ຄືຊິມເນັດຂອງເຮົາເປັນຊິມ 1 ເນາະ. ໂດຍເຮົາກໍໄປຫາໂຕ Access Point ຫຼືວ່າ APN ໂຕນີ້ເນາະ ໂດຍກົດເຂົ້າໄປ. ແຕ່ສຳລັບ MIUI 11 ນີ້ມັນຈະຕັ້ງມາເອງອອໂຕ້ແລ້ວເນາະ ໂຕນີ້ບໍ່ຕ້ອງຕັ້ງເພີ່ມ. ຖ້າເຮົາຢາກຕັ້ງ ຖ້າເປັນເຄືອຂ່າຍອື່ນກໍມີແຕ່ກົດບວກ ແລ້ວກໍໃສ່ຊື່ ແລ້ວກໍພິມເຄືອຂ່າຍ ສົມມຸດວ່າ ລາວເທເລຄົມເນາະ LTC Net ໂດຍ ແລ້ວກໍ APN LTC Net ໂດຍ ກົດໂອເຄເຂົ້າໄປເນາະ ແລ້ວກໍກົດ More ກົດ Save ໂດຍ ທີນີ້ມັນກໍຈະຂຶ້ນມາລະ. ເວລາເຮົາປ່ຽນໃສ່ຊິມອື່ນ ມັນຈະຕິກເອົາໂຕນີ້ ມັນກໍຈະຫຼິ້ນເນັດ 3G ຂອງເຮົາໄດ້ເນາະ ຫຼັງຈາກເປີດໂຕນີ້ເນາະ. ໂດຍ ດຽວເຮົາກົດກັບຄືນໄປກ່ອນ. ແລະ ສຳລັບໂຕນີ້ ຖ້າໃຜບໍ່ມັກໂຕ ເວລາເຮົາກົດມາໂຕນີ້ ຢາກປິດໂຕນີ້ອອກເນາະ ວິທີງ່າຍໆກໍຄືໃຫ້ຊູມເຂົ້າມາໂຕນີ້ ເຮົາສະໄລສອງໂຕຊູມເຂົ້າຫາກັນ ໂດຍເຂົ້າໄປທີ່ Setting ໂດຍ ແລ້ວກະໄປ More ຈະຂຶ້ນໜ້າຕ່າງໂຕນີ້ຂຶ້ນມາເນາະ ແລະ ໃຫ້ປິດໂຕນີ້ ໂດຍ ກະ Off ໄປ ກົດ Home ກົດອີກບາດໜຶ່ງ ໂດຍ ມັນກໍຈະລັອກລະ ໂດຍ ໂອເຄ ໜ້າຕ່າງຂອງເຮົາ ມັນກະເບິ່ງງາມຂຶ້ນແລ້ວເນາະບາດນີ້. ທີນີ້ສຳລັບໂຕນີ້ ສຳລັບແອັບຈີນທີ່ວ່າເຮົາບໍ່ຕ້ອງການຫຼິ້ນ ເຮົາກະກົດເຂົ້າໄປທີ່ Setting ເນາະ ແລ້ວເລື່ອນລົງມາຫາແອັບໂຕນີ້ເນາະ ເມນູຄຳວ່າແອັບໂຕນີ້ ເຂົ້າໄປແລ້ວເຂົ້າມາໂຕທີສອງ Manage App ໂຕນີ້ເລີຍ ແລ້ວເຂົ້າມາ Uninstall ລົບແອັບຖິ້ມຢູ່ນີ້ເລີຍເນາະ. ໂຕນີ້ເຮົາກະຊິລົບໂຕທີ່ເຮົາບໍ່ມັກ ຫຼືວ່າບໍ່ໄດ້ໃຊ້ ບໍ່ຈຳເປັນໃຊ້ນະ ລົບຖິ້ມໄປໝົດເລີຍ. ໂດຍ Remote ຈົ່ງໄວ້ກະໄດ້ Mi Home ຈົ່ງໄວ້ ໂຕທີ່ເຫຼືອກະລົບເລີຍ. ໂດຍ ກົດລົບ ໂອເຄ. ກະຖ້າມັນລົບເນາະ. ໂດຍ ຫຼັງຈາກລົບລຽບຮ້ອຍແລ້ວເນາະ ດຽວເຮົາຊິມາແນະນຳກ່ຽວກັບການລົງ Play Store ໃຫ້ມັນເລີຍເນາະ. ສຳລັບໂຕນີ້ມັນຈະບໍ່ມີ Play Store ໃຫ້ເຂົ້າມາທີ່ໂຕນີ້ Get App ໂຕນີ້ເນາະ. ໂດຍ ຄລິກເຂົ້າໄປປຶບ ໂຕນີ້ມັນໃຫ້ເຮົາຍອມຮັບ ເຮົາກະມີແຕ່ກົດຍອມຮັບເລີຍເນາະ. ແລ້ວມາຫາທີ່ປຸ່ມ Search ໂດຍ ແລ້ວກະພິມວ່າ Google ໂອເຄ ແລ້ວກະ Search ໂດຍ ຫຼັງຈາກ Search ຂຶ້ນມາ ມັນຈະມີໂຕນີ້ໃຫ້ເຮົາລົງ Play Store ແຕ່ຖ້າໃຜລົງໂຕນີ້ໂຕດຽວ ມັນຈະເປີດໃຊ້ງານບໍ່ໄດ້ ມັນຈະເດ້ງເປີດດັບ ເປີດດັບ. ເຮົາຕ້ອງເລື່ອນລົງມາລຸ່ມສຸດເນາະ ໃຫ້ເຂົ້າໄປ Search ຢູ່ໂຕລຸ່ມສຸດນີ້ ໂຕສີຂຽວໆ ໂຕນີ້ເນາະ ກົດເຂົ້າໄປປຶບ. ທີນີ້ສຳລັບການລົງ Google Play Store ມັນມີຢູ່ສອງວິທີເນາະ ຄືເຮົາສາມາດລົງໂຕເທິງສຸດໂຕນີ້ໄດ້ເລີຍ ຫຼືວ່າຖ້າໃຜຢາກລົງລັດກະລົງແຕ່ Google Play ແລ້ວກະ Google Service ສອງໂຕລຸ່ມນີ້ເນາະ ໂຕນີ້ກັບໂຕນີ້ ແລ້ວກະໄປອັບເດດເອົາເນາະ. ແຕ່ວ່າທີນີ້ເຮົາຊິສອນວິທີທີໜຶ່ງເນາະ ກະຄືເຮົາຢາກລົງແອັບຕ່າງໆຂອງ Google ໂດຍຜ່ານໂຕນີ້ເນາະ Google Installer ໂດຍເຮົາກະກົດດາວໂຫຼດໄປເລີຍ. ນີ້ ເນັດເຮົາຄ່ອນຂ້າງຊ້າແດ່ໜ້ອຍໜຶ່ງເນາະມື້ນີ້. ໂອເຄ ດາວໂຫຼດລະ ເຮົາກະມີແຕ່ຖ້າ. ໂອເຄ ຫຼັງຈາກດາວໂຫຼດໂຕນີ້ເຕັມແລ້ວ ເຮົາກະ install ກົດ next next ໄປເລີຍ. ແຕ່ຖ້າໃຜຢາກລົງສະເພາະໂຕນີ້ກະ ເຮົາມີວິດີໂອໂຕຊຸດກ່ອນທີ່ສອນລົງສະເພາະ Google Play Store ແຕ່ອັນນີ້ເຮົາຈະລົງແບບວິດີໂອຍາວເລີຍເນາະ ລົງໂຕນີ້ພ້ອມເລີຍ. ໂອເຄ. ໂດຍ ຖ້າມັນ install ໂດຍ ຫຼັງຈາກມັນ install ແລ້ວຈະຂຶ້ນໂຕປຸ່ມສີຂາວໂຕນີ້ open ເລີຍເນາະ ຫຼືເຮົາສາມາດກົດມາເປີດເອົາຢູ່ໂຕນີ້ກະໄດ້ເນາະ. ໂດຍ ກົດເປີດເຂົ້າໄປ ທີນີ້ເຮົາກະໃຫ້ກົດໂອເຄໄປເລີຍ. ຫຼັງຈາກນັ້ນມັນຈະ install ເອງເລີຍເນາະ ໂຕນີ້. ນີ້ ກະມີແຕ່ເຮົາລໍຖ້າມັນດາວໂຫຼດໃຫ້ເຕັມຕາມແອັບຂອງມັນຕ່າງໆທັງໝົດນີ້ແຫຼະເຈົ້າ. ໂຕນີ້ຈະມີຢູ່ຫົກແອັບທີ່ໃຫ້ເຮົາກົດໄປຕໍ່ເນາະ. ໂອເຄ ຂຶ້ນມາໂຕນີ້ກະ allow ເລີຍ ໂດຍ ແລ້ວກະ install ໂດຍ ແລ້ວກະກົດ done ໄປກ່ອນ ໂດຍ. ໂອເຄ ແລ້ວກະລົງໂຕທີສອງເລີຍເນາະ. ໄວຫຼືຊ້າ ໂຕນີ້ຂຶ້ນກັບອິນເຕີເນັດເຮົາເນາະ, ມື້ໃດເນັດໄວມັນກະແລ້ວໄວ ມື້ໃດເນັດຊ້າມັນກະຢາກນານແລ້ວແດ່ໜ້ອຍໜຶ່ງເນາະ. ສຳລັບວິດີໂອໂຕນີ້ເອົາ ອ້າວຍາວແດ່ໜ້ອຍໜຶ່ງ ເພາະວ່າຊິເຮັດລວດດຽວຈົບເລີຍ ຕັ້ງແຕ່ Google Play Store ຈົນຮອດລົງຄີບອດແປ້ນພິມພາສາລາວ ພາສາໄທໃຫ້ກັບໂຕເຄື່ອງເລີຍ. ແຕ່ວ່າທ່ານໃດອັນນັ້ນກະກົດວິວໄປກ່ອນເນາະ. ໂດຍ ໂອເຄ ກົດເນັກເລີຍ ໂດຍ ແລ້ວກະກົດດັນ. ໂດຍ ຖ້າລົງໂຕນີ້ບໍ່ຜ່ານ ແນະນຳໃຫ້ຣີເຊັດເຄື່ອງເນາະ, ເອົາຂໍ້ມູນເກັບໄວ້ກ່ອນ, ເອົາແອັກເຄົາອອກກ່ອນ ແລ້ວກະລົງ ຣີເຊັດເຄື່ອງ ແລ້ວກະມາລົງອີກເທື່ອໜຶ່ງ, ເພາະວ່າບາງເຄື່ອງເປັນເຄື່ອງເກົ່າທີ່ມີ Google Play Service ໂຕນີ້ຢູ່ແລ້ວ ມັນຊິບໍ່ສາມາດລົງທັບ ຫຼືວ່າຊ້ອນກັນໄດ້ນະ, ຫຼືວ່າໃນກໍລະນີແອັບມັນບໍ່ໄດ້ອັບເດດ ມັນຈະເຮັດໃຫ້ເຮົາລົງໂຕນີ້ບໍ່ຜ່ານເນາະ. ແຕ່ວ່າທີນີ້ໂຕນີ້ເປັນເຄື່ອງໃໝ່ ຫຼືວ່າເຄື່ອງທີ່ຣີເຊັດມາແລ້ວ ເຮົາກະລົງໂຕນີ້ງ່າຍແດ່. ຫຼືວ່າຖ້າຜູ້ໃດໃຈຮ້ອນ ບໍ່ຢາກດາວໂຫຼດໂຕນີ້ດົນ ກະມີແຕ່ລົງແອັບສອງໂຕທີ່ເຮົາແນະນຳໄປເບື້ອງຕົ້ນເມື່ອກີ້ນີ້ເນາະ ຄື Google Play Service ແລ້ວກະໂຕນີ້ເນາະ ທີ່ສຳຄັນກະຄືໂຕນີ້ ແລ້ວກະໂຕ Google Play Store ສອງໂຕນັ້ນ ແລ້ວກະແລ້ວເນາະ ແລະ ແອັບທີ່ເຫຼືອເຮົາຄ່ອຍໄປດາວໂຫຼດເອົາ. ໂອເຄ ແລ້ວກະກົດດັນໄປກ່ອນເນາະ. ຈາກນີ້ເຮົາກະລົງເລີຍ ກົດດັນ. ເຫຼືອໂຕສຸດທ້າຍມັນຈະຈັ່ງຄ່ອຍລົງໃຫ້ເຮົາສຳລັບ Google Play Store ໂດຍ ກົດດັນໄປກ່ອນ. ໂອເຄ. ຖ້າເຮົາລົງທະບຽນ Unlock Global ROM ລຽບຮ້ອຍແລ້ວ ເຮົາກະບໍ່ຈຳເປັນລົງໂຕນີ້ອີກເນາະ ເພາະວ່າ App Store ມັນຈະຝັງມາໃນເຄື່ອງ. ແຕ່ວ່າຖ້າເປັນຜູ້ໃດຊື້ເຄື່ອງໃໝ່ທີ່ວ່າເປັນ ROM ຈີນໄປ ເຮົາກໍຕ້ອງໄດ້ລົງໂຕນີ້ເອົາ. ດຽວວິດີໂອໂຕໜ້າເຮົາຊິມາສອນແນະນຳກ່ຽວກັບການລົງທະບຽນເພື່ອຂໍ Unlock Bootloader ແລ້ວກະລົງເປັນ Global ROM ຄືເວີຊັນທີ່ມີເມນູພາສາໄທມາພ້ອມເລີຍເນາະ. ໂດຍ ໂອເຄ ລຽບຮ້ອຍແລ້ວເນາະ ເຮົາກະ install. ໂອເຄ ຫຼັງຈາກນັ້ນກົດ Open ເລີຍເນາະ. ໂດຍ ມັນກະຈະເຂົ້າໜ້າຕ່າງຂອງ Play Store ໃຫ້ເຮົາ. ໂອເຄ. ມື້ນີ້ເນັດຄ່ອນຂ້າງຊ້າເນາະ ມັນເລີຍໝູນຢູ່ຕິ້ວໆຢູ່ເລີຍເນຍ. ດຽວລໍຖ້າບຶດໜຶ່ງເນາະ ມັນຈະຂຶ້ນເດ້ງຂຶ້ນມາໜ້າໃຫ້ລັອກອິນເອງໂຕນີ້. ມີແຕ່ເຮົາຕ້ອງຖ້າກ່ອນ ເພາະວ່າເນັດມັນຊ້າ ມັນກຳລັງລັອກອິນຢູ່ເຊີເວີຢູ່. ໂອເຄ ຖ້າມັນເດ້ງໂຕນີ້ຂຶ້ນມາເນາະ ກະມີແຕ່ກົດຍອມຮັບໄປເລີຍ ກົດ Allow ເລີຍ. ໂອເຄ ຫຼັງຈາກລໍຖ້າມາເຫິງເຕີບ ເພາະວ່າເນັດຢາກຊ້າແດ່. ດຽວທີນີ້ເຮົາຊິມາສອນສຳລັບຜູ້ໃຊ້ງານໃໝ່ທີ່ບໍ່ມີ Gmail ເນາະ, ເຮົາຊິມາສອນກ່ຽວກັບການລົງ Gmail ເຂົ້າໃຊ້ງານ ແລ້ວກະສ້າງ Gmail ໃໝ່ເນາະ. ຖ້າໃຜມີເມວເກົ່າ ແລ້ວກະມີແຕ່ພິມຊື່ເມວ ແລ້ວກະໃສ່ຕົວນັ້ນໄປເລີຍ. ແຕ່ວ່າທີນີ້ເຮົາຈະມາແນະນຳການສ້າງເມວໃໝ່ເລີຍເນາະ. ກົດເຂົ້າມາປຶບ For myself ຕົວທຳອິດເລີຍເນາະ. ໂດຍ ເຮົາກະໃສ່ຊື່ ສົມມຸດວ່າ ອັນນີ້ເຮົາໃສ່ຊື່ເຮົາເຂົ້າໄປເນາະ. ໂດຍ ອັນນີ້ນາມສະກຸນ ໃສ່ຕົວຫຍໍ້ກໍໄດ້ເນາະ ໃສ່ອັນນັ້ນກໍໄດ້ ແລ້ວກະກົດ Next ໄປ. ໂອເຄ ວັນເດືອນປີເກີດ ອັນນີ້ກໍໃສ່ໄປເລີຍເນາະ. ໂດຍ ເດືອນ ປີ ໂອເຄ ແລ້ວກະໃສ່ເພດເນາະ ໃສ່ເພດຍິງກໍໄດ້ ເພດຊາຍກໍໄດ້ ມີແຕ່ຕັ້ງອີເມວຜ່ານແລ້ວກໍພໍເນາະ ໂຕນີ້ ຫຼືວ່າໃສ່ໂຕນີ້ໄວ້ກໍໄດ້. ໂອເຄ ກົດ next ໄປ. ອັນນີ້ເປັນ Gmail ຕົວຢ່າງທີ່ມັນຂຶ້ນມາໃຫ້ເຮົາເນາະ ມີແຕ່ໃຫ້ເຮົາກົດເລືອກເອົາ ຫຼືວ່າຖ້າບໍ່ມັກໂຕນີ້ເຮົາກະສ້າງໃໝ່ເລີຍເນາະ. ແຕ່ທີນີ້ເຮົາຊິເອົາຕາມນີ້ເລີຍ ເຮົາຂີ້ຄ້ານພິມຍາກເນາະ ເອົາເລີຍ ກົດໄປຕໍ່ເລີຍ. ໂອເຄ ແລ້ວກະໃສ່ລະຫັດ ໂຕນີ້ບັງໄວ້ກ່ອນເນາະ ໂຕນີ້ ນີ້ ໂອເຄ ໃສ່ມົ້ວໆໄປກ່ອນກະ ໂອເຄ ອ້າວ ຊື່ ພິມລະຫັດຜິດ ດຽວພິມໃໝ່ກ່ອນ. ກົດໄປເລີຍ. ໂອເຄ ທີນີ້ກະລະຫັດຮຽບຮ້ອຍແລ້ວເນາະ ໄດ້ກົດ next ໄປຕໍ່ເລີຍ. ໂອເຄ ແລ້ວກົດຍອມຮັບ ໂດຍ ແລ້ວກະຖ້າໂຕເຄື່ອງມັນລັອກອິນເຂົ້າມາໜ້ອຍໜຶ່ງ. ໂດຍ ຫຼັງຈາກກົດໂຕນີ້ເຂົ້າມາຮຽບຮ້ອຍແລ້ວ ເຮົາກໍກົດຍອມຮັບເລີຍ. ອີເມວໂຕນີ້ຕ້ອງໄດ້ຈື່ໄວ້ໃຫ້ດີເນາະ ໃຫ້ຕັ້ງລະຫັດຈັ່ງໃດ ຫຼືວ່ານັ້ນ ເພາະວ່າໂຕນີ້ເຮົາບໍ່ໄດ້ໃສ່ໃຫ້ມັນຈື່ເບີຂອງເຮົາໄວ້ເນາະ. ຖ້າໃຫ້ມັນຈື່ເບີໄວ້ ມັນກະຈະງ່າຍຕໍ່ການກູ້ຄືນ, ແຕ່ຖ້າເປັນໃນກໍລະນີນີ້ ກະຖ້າລືມແລ້ວກໍຄືຫາຍເລີຍເນາະ. ໂດຍທີນີ້ເຮົາກໍມາກວດເບິ່ງວ່າແອັບມັນໃຫ້ອັບເດດຫຍັງບໍ່ ໂດຍກົດເຂົ້າມານີ້ເນາະ ແລ້ວກະກົດເຂົ້າມາທີ່ແອັບເກມພວກນີ້ເລີຍ. ໂອເຄ ແລ້ວກະລໍຖ້າມັນເຊັກເບິ່ງເຊີເວີຂອງມັນເນາະ ວ່າມັນອັບເດດຫຍັງບໍ່. ເນັດຄ່ອນຂ້າງຊ້າເນາະ. ຖ້າມັນຖາມໃຫ້ອັບເດດກໍອັບເດດໄປເລີຍເນາະ ໂຕນີ້. ແຕ່ວ່າດຽວເຮົາກັບເຂົ້າໄປເລີຍເພື່ອບໍ່ເສຍເວລາ. ເຮົາຈະມາລົງຄີບອດພາສາໃຫ້ໂຕເຄື່ອງເຮົາເລີຍເນາະ. ໂດຍໃຊ້ໂຕນີ້ເນາະ ເປັນຄີບອດຂອງ Google ໂຕນີ້ມີຄວາມນິຍົມຫຼາຍສຳລັບ Android. ໂດຍມີແຕ່ເຮົາກົດ install ໂຕນີ້ໄປເລີຍເນາະ. ຖ້າໃຜຖະໜັດຄີບອດໂຕໃດກໍດາວໂຫຼດເອົາເລີຍເນາະ, ແຕ່ວ່າອັນນີ້ສຳລັບເຮົາ ເຮົາຖະໜັດໂຕນີ້ ງ່າຍ ແລ້ວກໍຕິດຕັ້ງງ່າຍ ແລ້ວກໍມັນ ໄອຄອນມັນງາມອີກ. ໂອເຄ ແລ້ວກໍລໍຖ້າເລີຍ. ຫຼັງຈາກນັ້ນເຮົາກໍເປີດແອັບຂຶ້ນມາ ກົດຍອມຮັບໂຕນີ້ເນາະ, ກົດຍອມຮັບໄປ. ໂອເຄ ທີນີ້ມັນໃຫ້ເຮົາກົດ enable ຂອງມັນ ເຮົາກໍກົດເຂົ້າໄປເລີຍເນາະ. ຢູ່ບ່ອນນີ້ມັນຈະໃຫ້ເຮົາເລືອກເປັນອັນໂຕນີ້ ຄີບອດຂອງເຮົາຂຶ້ນມາໃຊ້ເນາະ. ດຽວເຮົາກໍກົດເລືອກໄປເລີຍ, ກົດຍອມຮັບ. ໂອເຄ ແລ້ວກໍກົດເລືອກ ໃຫ້ມັນເລືອກເອົາອັນຄີບອດຂອງເຮົາ. ແຕ່ຖ້າເຮົາກົດເຂົ້າໄປປຶບເນາະ ມັນຈະໃຫ້ເຮົາເລືອກພາສາ. ໂດຍເຮົາກໍມີແຕ່ກົດເລືອກ ແລ້ວເຮົາກໍແອັດພາສາລາວໃສ່. ໂດຍທີນີ້ມີລາວລະ. ໂອເຄ ຮຽບຮ້ອຍ ກົດ done ກົດແອັດເພີ່ມ ແລ້ວກະອັນນີ້ໄທເນາະ. ໂດຍຖ້າວ່າວິດີໂອນີ້ໄວໂພດ ກະມີແຕ່ກົດວິວກັບໄປກ່ອນເນາະ. ໂອເຄ ມີແຕ່ຊິຕັ້ງແບບໄວໆເລີຍເນາະ. ໂອເຄ ທີນີ້ກະຮຽບຮ້ອຍລະ. ແລະສຳລັບເຂັ້ມຂອງມັນ ເຮົາມັກສີນີ້ ເຮົາກໍເອົາເປັນສີນີ້ເລີຍ. ແລະຖ້າບໍ່ມັກເປັນຕາກະໂຫຼກ ກໍເອົາປິດໂຕນີ້ອອກ, ແຕ່ຖ້າມັກກໍເອົາແບບນີ້ເລີຍ. ໂອເຄ ແລ້ວກໍກົດ apply ກົດ home. ໂດຍທີນີ້ພາສາມັນກໍຈະມາຫາເຮົາແລ້ວ. ດຽວເຮົາລອງເທສເບິ່ງຢູ່ໂນດເນາະ. ອັນນີ້ກໍກົດຍອມຮັບໄປເລີຍ, ຍອມຮັບໄປກ່ອນ, ກົດບວກ. ໂອເຄ ໂຕນີ້ມັນຖາມໃຫ້ເຮົາຊິງກັບແອັກເຄົາຂອງ Mi ແອັກເຄົາເຮົາ, ແຕ່ວ່າເຮົາບໍ່ໄດ້ລົງທະບຽນ Mi ແອັກເຄົາໄວ້. ດຽວເຮົາຊິມາແນະນຳການລົງທະບຽນ Mi Account ສຳລັບ MIUI 11 ໃນວິດີໂອຕໍ່ໄປນະ. ດຽວເຮົາກົດ Not Now ໄປກ່ອນ. ໂອເຄ ແລ້ວເຮົາກໍກົດປ່ຽນພາສາຢູ່ນີ້ ໂດຍພາສາລາວກໍຂຶ້ນມາລະນີ້. ໂອເຄ ນີ້ ນີ້ສະບາຍ ຈົບ. ໂອເຄ ແລ້ວລຽບຮ້ອຍສຳລັບການຕັ້ງຄ່າຂອງຄີບອດ ແລ້ວກະລົງ Play Store ເນາະ. ໂດຍໂຕໄອຄອນໂຕນີ້ເຮົາກໍສາມາດລົບອອກໄດ້ລະ ຫຼັງຈາກຕັ້ງຄ່າລຽບຮ້ອຍລະ. ໂດຍ uninstall ເລີຍ. ໂອເຄ ທີນີ້ກະລຽບຮ້ອຍແລ້ວເນາະ ສຳລັບການຕັ້ງຄ່າເບື້ອງຕົ້ນ. ຫວັງວ່າວິດີໂອນີ້ກະເປັນປະໂຫຍດບໍ່ຫຼາຍກະໜ້ອຍເນາະ ສຳລັບຜູ້ທີ່ໃຊ້ງານໃໝ່. ໂດຍ ແລະ ຢ່າລືມຕິດຕາມເປັນກຳລັງໃຈ ດຽວເຮັດວິດີໂອໃໝ່ໆອອກມາອີກເນາະ. ໂດຍ ຂອບໃຈຫຼາຍເດີ້.